ສະບາຍດີ FC ສະບາຍດີທ່ານຜູ້ຊົມທີ່ເຄົາລົບ. ມື້ນີ້ບ່າວນ້ອຍກໍຈະໄປຕິດຕາມເບິ່ງການເປີດສູນການຄ້າໃຫຍ່ໃກ້ໃຈກາງນະຄອນຫຼວງວຽງຈັນເນາະ, ນັ້ນກໍແມ່ນກກ ເມກາ ປະຕູໄຊເນາະ. ຖືວ່າມື້ນີ້ເປັນວັນທີ 8 ເດືອນ 8 2026 ເປັນມື້ເປີດຢ່າງເປັນທາງການ. ຖືວ່າພາບບັນຍາກາດມື້ນີ້ກໍຈະມີຄວາມຄຶກຄື້ນເນາະ, ຊຶ່ງຈະເຕັມໄປດ້ວຍລູກຄ້າ ແລະກະນັກທ່ອງທ່ຽວທີ່ວ່າໄປຢ້ຽມຊົມ ໄປທ່ຽວຕ່າງໆ ຢູ່ໃນສູນການຄ້າແຫ່ງນີ້. ເອົາເປັນວ່າບ່າວນ້ອຍຈະພາທ່ານໄປເບິ່ງບັນຍາກາດ ວ່າຈະມີຄວາມຄຶກຄື້ນ ແລະກະໜ້າສົນໃຈຄືແນວໃດ, ໄປພ້ອມໆກັບບ່າວນ້ອຍເລີຍເນາະ. ການເດີນທາງທີ່ຈະໄປສູນການຄ້າໃນມື້ນີ້ ບ່າວນ້ອຍຈະຈັດເປັນໂປຣແກຣມແບບວ່າ ຈາກຈຸດຕະຫຼາດເຊົ້າ ບ່າວນ້ອຍຈະເດີນທາງດ້ວຍລົດ BRT ເນາະ, ຖືວ່າຈະເດີນທາງດ້ວຍ BRT ເນື່ອງຈາກວ່າມີຄວາມສະດວກສະບາຍເນາະ, ເພື່ອຫຼຸດຜ່ອນຄວາມແອອັດໃນການສັນຈອນ ຫຼືວ່າ ເພາະວ່າເນື່ອງຈາກວ່າມື້ນີ້ເປັນມື້ເປີດ ບັນຫາລົດຕິດ ຫຼືວ່າພາຫະນະກໍຈະຫຼາຍເກີນສົມຄວນເນາະ, ບ່າວນ້ອຍກໍເລີຍເລືອກການເດີນທາງດ້ວຍ BRT ຊຶ່ງບ່າວນ້ອຍກໍຈະຂຶ້ນຢູ່ທີ່ຈຸດຕະຫຼາດເຊົ້າເນາະ ຫຼືວ່າເປັນສະຖານີໃຫຍ່ຈຸດຕະຫຼາດເຊົ້າ ໄປລົງສະຖານີໂພນສະອາດ ຊຶ່ງເປັນສະຖານີທີ່ໃກ້ ແລະກະກົງກັນຂ້າມກັບສູນການຄ້າກກ. ເອົາເປັນວ່າໄປເດີນທາງພ້ອມກັບບ່າວນ້ອຍເລີຍເນາະ. ວ່າຕອນນີ້ກະຢູ່ສະຖານີເນາະ, ດຽວບ່າວນ້ອຍກໍຈະຂຶ້ນລົດ BRT ໄປ. ດຽວຈັກໜ້ອຍລົດກໍອອກເດີນທາງເນາະ, ດຽວບ່າວນ້ອຍກໍຈະຂຶ້ນໄປ. ການເດີນທາງໂດຍ BRT ຖືວ່າມີຄວາມສະດວກສະບາຍເນາະ, ເນື່ອງຈາກວ່າຢູ່ໃກ້ໆກັບສູນການຄ້າແຫ່ງນີ້ ກະຕິດກັບສະຖານີໂພນສະອາດເລີຍ, ຊຶ່ງສູນການຄ້າແຫ່ງນີ້ກໍຕັ້ງຢູ່ສີ່ແຍກໄຟແດງ. ສະນັ້ນການເດີນທາງໂດຍ BRT ຖືວ່າເປັນການເດີນທາງທີ່ສະດວກສະບາຍ ແລະກະສາມາດເດີນທາງມາທ່ຽວຢູ່ສູນການຄ້າແຫ່ງນີ້ໄດ້ໃນຫຼາຍໆຈຸດ, ບໍ່ວ່າຈະມາແຕ່ຈຸດດົງໂດກເນາະ ກໍສາມາດມາລົງທີ່ສະຖານີໂພນສະອາດ ຫຼືຈະຂຶ້ນຢູ່ທີ່ຈຸດຕະຫຼາດເຊົ້າໄປຫາສະຖານີໂພນສະອາດເນາະ. ຖືວ່າເປັນການເດີນທາງທີ່ສະດວກສະບາຍ ແລະກະມີຄວາມປອດໄພສູງ. ຕອນນີ້ບ່າວນ້ອຍກະມາຮອດສະຖານີ BRT ໂພນສະອາດແລ້ວເນາະ. ຖືວ່າກະທາງດ້ານໜ້າກໍເປັນສູນການຄ້າກກເນາະ, ກະຖືວ່າມື້ນີ້ເຮົາກໍຈະໄດ້ມາອັບເດດເບິ່ງສະພາບເຫດການໂດຍລວມເນາະ ກ່ຽວກັບການເປີດຢ່າງເປັນທາງການຂອງສູນການຄ້າກກ ປະຕູໄຊ. ເປັນວ່າເຮົາຈະເຂົ້າໄປທາງດ້ານໃນຂອງສູນການຄ້າກັນເລີຍ. ໄປຕິດຕາມພ້ອມກັບບ່າວນ້ອຍເລີຍ. ຖືວ່າການເດີນທາງດ້ວຍລົດເມ BRT ກໍມີຄວາມສະດວກສະບາຍເນາະ. ເມື່ອເດີນທາງມາແຕ່ທາງຕະຫຼາດເຊົ້າ ກໍສາມາດມາຈອດລົງຢູ່ທີ່ສະຖານີໂພນສະອາດ ຫຼືວ່າສະຖານີກກ ຫຼືວ່າຈະເດີນທາງມາແຕ່ເບື້ອງເສັ້ນທາງດົງໂດກ ຫຼືສະຖານີອື່ນໆ ກໍມາລົງຢູ່ຈຸດນີ້ຈຸດດຽວເນາະ ເພື່ອກ້າວເຂົ້າສູ່ສູນການຄ້າກກ ສູນການຄ້າໃຫຍ່ ແລະກະມີຄວາມທັນສະໄໝໃຈກາງນະຄອນຫຼວງວຽງຈັນ. ຕອນນີ້ເຮົາກໍຈະຍ່າງເຂົ້າໄປທາງດ້ານໃນຂອງສູນການຄ້າ. ຄືວ່າມື້ນີ້ອາກາດກະຍັງຄຶ້ມຝົນຢູ່ເນາະ, ກະມີຝົນ ໂປຍປາຍຝົນຖອຍລົງມາ ເຮັດໃຫ້ອາກາດມີຄວາມຊຸ່ມເຢັນເນາະ, ການເດີນທາງບາງຄັ້ງກໍອາດພົບຂໍ້ຫຍຸ້ງຍາກ. ເປີດແລ້ວເນາະ. ໂດຍ ເປີດແລ້ວ ເຊີນເລີຍເຈົ້າ. ເນາະ ເຮົາກໍຈະເຂົ້າມາທາງດ້ານໃນ. ຖືວ່າຕອນນີ້ກໍເປັນເວລາ 10 ໂມງ ເຮົາກໍຈະໃຫ້ເບິ່ງພາບບັນຍາກາດໂດຍທົ່ວໄປ. ຊຶ່ງເຂົ້າມາເຮົາກໍຈະເຫັນຕົວໝາເນາະ ຕຸກກະຕາໝາ. ໃນເມື່ອຄລິບກ່ອນເນາະ ມີ FC ທັກຖາມເຂົ້າມາວ່າ ມີໝາຕົວໜຶ່ງຂາກຸດຂາດ້ວນບໍ ເພິ່ນວ່າ ບໍ່ແມ່ນເນາະ. ມື້ນີ້ບ່າວນ້ອຍກໍຈະບອກເນາະ ເພາະຂາເບື້ອງໜຶ່ງເພິ່ນຈະພັບເຂົ້າເນາະ ເພິ່ນຈະພັບເຂົ້າ ເພິ່ນບໍ່ໄດ້ເດອອກເນາະ ຖືວ່າບໍ່ໄດ້ຂາກຸດເນາະ ພໍ່ແມ່ພີ່ນ້ອງບໍ່ຕ້ອງຕົກໃຈ. ຖືວ່າພາບບັນຍາກາດຕອນເຊົ້າກະລູກຄ້າກະບໍ່ທັນມາປານໃດເນາະ, ຖືວ່າເຮົາກໍຈະເຫັນບັນດາຮ້ານຄ້າ ຫຼືວ່າຮ້ານອາຫານທີ່ວ່າແບຣນດັງໆເນາະ ເພິ່ນກໍມາເປີດ. ຕົວນີ້ກໍປາຣີດເບກຄຸຍເຕ້ ເພິ່ນວ່າ. ທີນີ້ເຮົາກໍຈະໃຫ້ເບິ່ງພາບບັນຍາກາດໂດຍລວມສາກ່ອນເນາະ ທີ່ວ່າຕອນນີ້ກະລູກຄ້າກະມາບໍ່ທັນຫຼາຍເນາະ. ເຮົາຈະພາທ່ານໄປເບິ່ງສາວງາມເນາະ ສາວງາມເນາະ ສາວຕຸກຕາ. ຮຸນໄດ ຊານຕາເຟເນາະ ຫຼືວ່າຈະເປັນເກຍເຊວໂທ ທຸກໆລຸ້ນຢູ່ທີ່ນີ້ເນາະ. ທ່ານໃດສົນໃຈລຸ້ນໃດເປັນພິເສດ ຍ່າງເຂົ້າມາຫາພວກເຮົາໄດ້ເລີຍ. ດຽວໃນຮອບຕໍ່ໄປເນາະ ຂ້າພະເຈົ້າຈະມີອີກໜຶ່ງກິດຈະກຳມາຫຼິ້ນກັບທຸກທ່ານ ເພື່ອທີ່ຢາກຈະມອບເປັນຂອງຂວັນຂອງທີ່ລະນຶກໃຫ້ກັບທຸກທ່ານ ສຳລັບການເປີດກອກກອກເມກາມໍປະຕູໄຊ. ອີກຈັກໜ່ອຍພົບພໍ້ກັນທຸກທ່ານ. ຂໍຂອບໃຈ. ຢູ່ຫ້ອງໂຖມ ຫ້ອງໂຖມໃຈກາງເນາະ ເພິ່ນກະມີການໂຊລົດເນາະ ຫຼືວ່າວາງສະແດງລົດ. ເພິ່ນກະມີຄວາມສຸກເນາະ ເພິ່ນກະເຕັ້ນເອົາແທ້ເອົາວ່າເນາະ. ເຮົາກໍຈະພາເລາະເບິ່ງໃນຫຼາຍໆຈຸດ. ຕອນນີ້ກໍຢູ່ໃນຫ້ອງໂຖມຊັ້ນລຸ່ມເນາະ. ຖືວ່າເປັນພາບບັນຍາກາດຍັງຢູ່ໃນຊ່ວງເຊົ້າຢູ່ເນາະ, ກໍຖືວ່າລູກຄ້າກໍບໍ່ທັນມາຫຼາຍເນາະ. ແຕ່ກໍບ່າວນ້ອຍກໍຈະພາເລາະເບິ່ງໃນຫຼາຍໆຈຸດໄປກ່ອນ. ຕົວນີ້ກໍຈະເປັນຮ້ານອາຫານຍີ່ປຸ່ນເນາະ, ຮ້ານລາເມັງ. ສະບາຍດີ. ຕົວນີ້ເພິ່ນກໍຈະມີການວາງໂຊສະແດງລົດເນາະ ເປັນມິດຊູບິຊິ. ອໍ ຕົວນີ້ກໍຈະເປັນກະເປົາເນາະ ເປັນກະເປົາສຳລັບເດັກນ້ອຍເນາະ. ອັນນີ້ກໍຈະເປັນຕຸກກະຕາເນາະ ເປັນຕຸກກະຕາໜ້າຮັກ ໜ້າຮັກເນາະ. ຕຸກກະຕາໜ້າຮັກຫຼາຍ. ອຸດໜູນແດ່ເດີ. ເດີ ເຈົ້າ ເຈົ້າ. ແຕ່ວ່າພາບບັນຍາກາດຕອນເຊົ້າກະລູກຄ້າກໍບໍ່ທັນຫຼາຍປານໃດເນາະ, ແຕ່ເຮົາກໍຈະໃຫ້ທ່ານໄດ້ເຫັນພາບບັນຍາກາດໂດຍລວມເສຍກ່ອນເນາະ. ໂຕນີ້ກໍຈະເປັນໂຊນອາຫານເນາະ ຈະເປັນໂຊນອາຫານ ມີອາຫານລາວ ອາຫານຫວຽດນາມ ຫຼາຍ ໂຕນີ້ກໍຖືວ່າເປັນໂຊນຊັ້ນໜຶ່ງເນາະ. ໂຕນີ້ກໍຈະເປັນໂຊນອາຫານຄືກັນ. ນີ້ກໍເປັນໂຊນຮ້ານອາຫານອີກຢ່າງໜຶ່ງເນາະ ກໍຖືວ່າລູກຄ້າກໍຍັງບໍ່ທັນເຂົ້າມາຫຼາຍ. ຖືວ່າມີແຕ່ຮ້ານອາຫານດັງໆ ມີແບຣນເນາະ ລະດັບສາກົນເນາະ ທີ່ວ່າໄດ້ຮັບຄວາມນິຍົມ. ຕອນນີ້ເຮົາກໍຈະປາກົດເຫັນວ່າມີກຸ່ມລູກຄ້າເລີ່ມທະຍອຍເຂົ້າມາແລ້ວເນາະ ຄືວ່າລູກຄ້າກໍມີທັງແບບຄອບຄົວ. ດຽວເຮົາກໍຈະຍ່າງເຂົ້າໄປ. ຈະໃຫ້ເຫັນພາບບັນຍາກາດກ່ຽວກັບໂຊນອາຫານເນາະ ໂຊນອາຫານຊັ້ນລຸ່ມ. ໂຕນີ້ກໍຈະເປັນຮ້ານອາຫານແບບອາຫານໄທບໍ ປະມານນີ້ແຫຼະ. ໂຕນີ້ກໍຈະເປັນໂຊນສູນການຄ້າເຈມາກເນາະ ເປັນເຈມາກ ເຈມາກເພິ່ນກໍເປີດທາງການມື້ນີ້ເຊັ່ນດຽວກັນເນາະ. ເປັນເຈມາກ. ຄືວ່າເພິ່ນກໍເປີດທາງການພ້ອມກັບສູນການຄ້າເລີຍເນາະ ຄືວ່າເຈມາກເປັນສູນການຄ້າທີ່ວ່າໄດ້ຮັບຄວາມນິຍົມຊົມຊອບຈາກລູກຄ້າເນາະ ວ່າເພິ່ນກໍມີຫຼາຍສາຂາເນາະ ຢູ່ໃນນະຄອນຫຼວງວຽງຈັນ ຖືວ່າຕີຕະຫຼາດຢູ່ນະຄອນຫຼວງຄືກັນ. ໂຕນີ້ກໍຈະເປັນຮ້ານອາຫານຊື່ດັງອີກຮ້ານໜຶ່ງ ທີ່ວ່າເຂົ້າມາເປີດຢູ່ທີ່ສູນການຄ້າກກ. ຊຶ່ງກໍຈະລວມນຳກັນຢູ່ເກືອບ 20 ກວ່າຮ້ານ ເກືອບ 20 ແບຣນ. ເອົາ ເຮົາກໍຈະຍ່າງໄປໃນຫຼາຍໆຈຸດເນາະ ເພື່ອໃຫ້ທ່ານຜູ້ຊົມ ແລະກະ FC ໄດ້ເຫັນບັນຍາກາດໂດຍລວມຢູ່ພາຍໃນສູນການຄ້າກກເນາະ. ຖືວ່ານີ້ກໍຄືພາບບັນຍາກາດທີ່ຢູ່ດ້ານໃນຂອງສູນການຄ້າ ໃນມື້ເປີດງານວັນທີ 8 ເດືອນ 8. ຖືວ່າພາບບັນຍາກາດຕອນນີ້ກໍລູກຄ້າກໍບໍ່ທັນຫຼາຍປານໃດເນາະ ເນື່ອງຈາກວ່າດ້ານນອກກໍມີຝົນຕົກເນາະ ເຮັດໃຫ້ການເດີນທາງກໍອາດມີຄວາມຫຍຸ້ງຍາກໜ້ອຍໜຶ່ງ. ສະເພາະໂຊນນີ້ແມ່ນເປັນໂຊນ ໄວ້ສຳລັບນັ່ງປະທານອາຫານເນາະ ເຊິ່ງກໍຈະມີຮ້ານອາຫານຊື່ສຽງດັງຫຼາຍຮ້ານເນາະ ກໍມາເປີດຫ້ອງຂາຍ ຫຼືວ່າຮ້ານອາຫານຢູ່ທີ່ຈຸດນີ້. ດຽວເຮົາກໍຈະໃຫ້ທ່ານເບິ່ງໄປອີກໃນຫຼາຍໆມຸມ ຫຼາຍໆຈຸດເນາະ ຊຶ່ງບ່າວນ້ອຍກໍຈະພາທ່ານຜູ້ຊົມ ຫຼືວ່າ FC ຂຶ້ນໄປຢູ່ທີ່ຊັ້ນ 2 ເນາະ ຊຶ່ງເປັນຊັ້ນອາຫານເຊັ່ນດຽວກັນເນາະ. ຄິດວ່າບັນຍາກາດອັນພາຍໃນສູນການຄ້າແຫ່ງນີ້ກໍຈະເຕັມໄປດ້ວຍລູກຄ້າ ແລ້ວກໍຜູ້ຄົນທີ່ວ່າມາທ່ຽວຊົມເນາະ ເນື່ອງຈາກວ່າມື້ນີ້ເປັນມື້ເປີດທາງການ ກໍມີຫຼາຍສິ່ງຫຼາຍຢ່າງທີ່ໜ້າສົນໃຈພາຍໃນສູນການຄ້າແຫ່ງນີ້ເນາະ. ຕອນນີ້ລູກຄ້າ ຫຼືວ່າຜູ້ຄົນກຳລັງທະຍອຍມາເນາະ ຄືວ່ານີ້ ຕອນນີ້ກໍບໍ່ທັນຫຼາຍປານໃດ ແຕ່ບ່າວນ້ອຍກໍມາອັບເດດໃຫ້ທ່ານຜູ້ຊົມໄດ້ເບິ່ງໄດ້ເຫັນບັນຍາກາດໂດຍລວມເສຍກ່ອນ. ເຮົາກໍຈະຂຶ້ນໄປເທິງຊັ້ນ 2 ເນາະ ໂດຍການຂີ່ບັນໄດເລື່ອນ. ສະເພາະໂຊນຊັ້ນ 2 ນີ້ກໍຈະເປັນໂຊນອາຫານແບບໄລຟ໌ສະໄຕເນາະ ອາຫານແບບວ່າບໍ່ມີຂີດຈຳກັດເນາະ ແລ້ວກໍເຄື່ອງດິຈິຕອນ ມີທະນາຄານ ແລ້ວກໍເອັມຮໍ ສູນການຄ້າ ຈັດງານຕ່າງໆເນາະ. ຕົວນີ້ນີ້ກໍຈະເປັນແຜນຜັງຂອງໂຊນຊັ້ນ 2 ເນາະ ຊຶ່ງເພິ່ນຈະບອກລະອຽດເນາະ ແຕ່ລະຈຸດ ແຕ່ລະຈຸດກໍຈະມີບອກລະອຽດ ເຊັ່ນໂຊນອາຫານ ວ່າໂຊນເສື້ອຜ້າຫຍັງຕ່າງໆເນາະ ກໍຈະມີບອກລະອຽດເລີຍ. ຕົວນີ້ກໍຈະເປັນແອັບຫວຍ ໜ້າຈະເປັນຫວຍກອກໆເນາະ ເປັນລອດເຕີຣີຫວຍກອກໆ. ເພິ່ນກໍມາອອກບູດອອກງານເນາະ. ແອັບຫຍັງນີ້? ແອັບຫວຍກອກໆ. ເປັນແອັບໃໝ່ຫວາ? ໂດຍ ແມ່ນ ເປັນແອັບໃໝ່ ເປັນແອັບຂອງໂກລາວເລີຍ. ເປັນຂອງໂກລາວເນາະ ເຮັດຂຶ້ນມາໃໝ່ເນາະ. ໂອເຄ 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 ຂອບໃຈຫຼາຍໆ. ດຽວຊິໄດ້ຂໍຕົວໄປຣີວິວກ່ອນ ແລ້ວວຽກຈັ່ງຊິຄ່ອຍມາສຶກສາເບິ່ງເນາະ. ອໍ ຊັ້ນ 1 ກໍມີເນາະ. ຂອບໃຈຫຼາຍໆ. ມີແຕ່ຜູ້ງາມໆເນາະ ສາວຫວຍກອກໆ. ໂຕດ້ານໜ້ານີ້ກໍຈະເປັນໂຊນທະນາຄານເນາະ ທະນາຄານອິນໂດໄຊນາ ອິນໂດຈີນເນາະ ເປັນທະນາຄານອິນໂດຈີນ ເພິ່ນກໍມາເປີດໃຫ້ບໍລິການເນາະ. ເຮົາກໍຈະໃຫ້ເບິ່ງພາບບັນຍາກາດລວມໆເສຍກ່ອນເນາະ ຖືວ່າບາງຄອບບາງຄົວກໍໄດ້ນຳພາຄອບຄົວມາທ່ຽວແຕ່ເຊົ້າເນາະ. ຖືວ່າຕອນນີ້ກໍບໍ່ເຊົ້າແລ້ວເນາະ ຕອນນີ້ກໍເປັນເວລາ 11 ໂມງແລ້ວເນາະ ກໍຖືວ່າໃກ້ເວລາຈະຮັບປະທານອາຫານແລ້ວເນາະ. ກໍຖືວ່າ ຕົວນີ້ກໍຈະເປັນຕຸກກະຕາເນາະ ຕຸກກະຕາ ກໍຖືວ່າງາມເນາະ ເປັນງານອາດ ຫຼືວ່າງານດີໄຊ ວ່າເບິ່ງ ບ່າວນ້ອຍຈະລອງສຳຜັດເບິ່ງ. ອໍ ຄືວ່າເພິ່ນເຮັດຂາຍາວເລີຍເນາະ. ນີ້ກໍຈະເປັນໂຊນທະນາຄານ. ສຳລັບຕົວນີ້ກໍຈະເປັນໂຊນອາຫານເນາະ, ໂຊນອາຫານເປັນເບເກີຣີ ຫຼືວ່າຂະໜົມເນາະ ສະໄຕຍີ່ປຸ່ນບໍ ປະມານນີ້. ສະບາຍດີ. ຕົວນີ້ເປັນອາຫານປະເພດໃດ? ເປັນຄາເຟບໍ? ມີອັນເຄື່ອງດື່ມ ແລະ ອາຫານ, ແຕ່ຕອນນີ້ເຮົາບໍລິການເປັນເຄື່ອງດື່ມ. ອໍ ເປັນເຄື່ອງດື່ມກັບອັນນີ້ເນາະ. ເປັນຂອງເກົາຫຼີບໍ ຫຼືຍີ່ປຸ່ນຕົວນີ້? ຍີ່ປຸ່ນ. ເປັນແບຣນຂອງຍີ່ປຸ່ນເນາະ, ແບຣນຈາກຍີ່ປຸ່ນ. ເຂົາຕົກແຕ່ງແບບວ່າສະໄຕຍີ່ປຸ່ນ. ອໍ ເປັນຂອງສະໄຕຍີ່ປຸ່ນເນາະ. ຄືວ່ານັ່ງເຂົ້າໄປຮອດໃນພຸ້ນເນາະ. ຊັ້ນລຸ່ມກໍມີ ມີສາມໂຊນ. ໂດຍ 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 ເອົາ ຂອບໃຈຫຼາຍໆ. ໂດຍ ໂດຍ ດຽວມາອຸດໜູນເດີ. ເຮົາກໍຈະເລາະໄປຢູ່ທີ່ໂຊນເຟີນີເຈີເນາະ, ປ້ານ້ອຍຈະລອງເລາະໄປຢູ່ທີ່ໂຊນເຟີນີເຈີ. ຕົວນີ້ດ້ານໜ້ານີ້ກໍເປັນໂຊນເຟີນີເຈີເນາະ, ກໍຖືວ່າເປັນເຟີນີເຈີທີ່ວ່າຫຼູຫຼາອະລັງການເນາະ, ຫຼູຫຼາສວຍງາມເນາະ. ຖືວ່າເໝາະແກ່ການເປັນເຈົ້າຂອງ, ເໝາະແກ່ການນຳໄປຕົບແຕ່ງບ້ານເນາະ, ແບບດີໄຊຄລາສສິກຕ່າງໆ ຖືວ່າງາມຫຼາຍເນາະ. ເອສລີ ເພິ່ນວ່າ ແບຣນຂອງເອສລີ ເພິ່ນວ່າ. ໂອ້ ຖືວ່າງາມຫຼາຍ, ບ່າວນ້ອຍເຫັນກໍຍັງຢາກໄດ້ເນາະ, ຢາກໄດ້ໄປຕັ້ງຢູ່ໃນບ້ານໃນເຮືອນເນາະ. ເອສລີ ເປັນຊຸດເຟີນີເຈີ ຊຸດຕຽງນອນ ກໍມີຄົບເນາະ. ເອົາ ເຮົາກໍຈະຍ່າງໄປທາງຂ້າງໜ້າອີກ. ດຽວຈະໃຫ້ເບິ່ງເຟີນີເຈີກ່ອນເນາະ, ຖືວ່າໃຜຢາກໄດ້ຕ້ອງການເຟີນີເຈີກໍສາມາດມາເບິ່ງເນາະ, ມາສຳຜັດເບິ່ງໄດ້ເນາະ. ຖືວ່າຖືກອົກຖືກໃຈກໍສາມາດຈັບຈອງ ຫຼືວ່າຊື້ເມືອຕົບແຕ່ງບ້ານໄດ້ເນາະ. ແລ້ວຕົວນັ້ນກໍເປັນຊຸດກິນເຂົ້າ ຊຸດກໍດື່ມກາເຟເນາະ, ແບບລະດັບຫົກຄົນ ຫຼື ແປດຄົນສາມາດນັ່ງໄດ້. ຕົວນີ້ກໍຈະເປັນໂຊນຊຸດຕຽງນອນເນາະ, ຖືວ່າເນື້ອຜ້າກໍມີຄວາມ ເປັນວ່າເປັນເນື້ອຜ້າຝ້າຍເນາະ, ອັນນັ້ນ ຜ້າຝ້າຍ ຫຼືວ່າອຸ່ນເນື້ອນຸ້ມດີ. ຖືວ່າເປັນແບຣນທີ່ມີລະດັບ. ບ່າວນ້ອຍກໍຈະບໍ່ໄດ້ຣີວິວຫຼາຍເນາະ, ກໍຣີວິວໃຫ້ເຫັນຄ່າວໆເນາະ. ເຖິງຢູ່ຊັ້ນສອງເນາະ, ໃຜທີ່ວ່າມາທ່ຽວກໍສາມາດມາຢ້ຽມຊົມໄດ້ເນາະ. ຕົວນີ້ ຕອນນີ້ເຮົາກໍຈະມາໂຊນແບບເຄື່ອງໄອທີ ເຄື່ອງຄອມພິວເຕີ ເຄື່ອງໃຊ້ໄຟຟ້າຕ່າງໆເນາະ. ຖືວ່າຕົວນີ້ເປັນໂຊນ ໂຊນເຄື່ອງໃຊ້ໄຟຟ້າເນາະ ແລ້ວກໍເຄື່ອງໃຊ້ທົ່ວໄປ. ຖືວ່າຢູ່ທີ່ຊັ້ນສອງເນາະ, ມີແຕ່ວ່າຜູ້ໃດຢາກໄດ້ສິນຄ້າປະເພດໃດກໍສາມາດມາຊັອບໄດ້ເນາະ, ມາຊັອບປິງໄດ້. ແລ້ວສິນຄ້າເພິ່ນກໍມີຫຼາກຫຼາຍ, ມີຍີ່ຫໍ້ ມີແບຣນເນາະ, ເປັນສິນຄ້າແບຣນຈາກຕ່າງປະເທດເນາະ, ບໍ່ວ່າຈະເປັນພັດລົມ ເຄື່ອງດູດຝຸ່ນ ແມ້ແຕ່ອຸປະກອນໄອທີກໍຍັງມີເນາະ. ຖືວ່າຂຶ້ນໄປໂຊນຊັ້ນສາມ, ໂຊນຊັ້ນສາມກໍຄືຢູ່ທາງເທິງເນາະ, ກໍຈະເປັນປະເພດໂຊນເຄື່ອງຫຼິ້ນຂອງເດັກນ້ອຍເນາະ, ມີສວນສະໜຸກ ແລ້ວກະອຸປະກອນສຳລັບເດັກນ້ອຍ ເສື້ອຜ້າຕ່າງໆ. ດຽວເຮົາຈະລອງຂຶ້ນໄປເບິ່ງເນາະ. ບ່າວນ້ອຍກໍຈະພາທ່ານລອງຂຶ້ນໄປສຳຜັດເບິ່ງ. ເຮົາກໍຈະຂຶ້ນບັນໄດເລື່ອນຂຶ້ນໄປ. ເຮົາຈະຂຶ້ນໄປຢູ່ທີ່ຊັ້ນສາມເນາະ, ເບິ່ງໂຊນກ່ຽວກັບຄິດເວີດ ແບຣນຄິດເວີດ ກ່ຽວກັບເຄື່ອງ ຄື່ອງນຸ່ງຫົ່ມສຳລັບເດັກນ້ອຍ ແລ້ວກໍໂຊນຫຼິ້ນສຳລັບເດັກນ້ອຍເນາະ. ນີ້ຄິດເບີດ ນີ້ເຮົາກໍຈະເຫັນເປັນປະເພດເຄື່ອງນຸ່ງຫົ່ມສຳລັບເດັກນ້ອຍເນາະ ທຸກແບບທຸກສະໄຕເລີຍເນາະ. ກໍຈະເຫັນ ດຽວບ່າວນ້ອຍກໍຈະພາຍ່າງໄປໃນໂຊນໜຶ່ງເນາະ. ຕົວນີ້ກໍຈະເປັນອາຫານ ແລະ ເຄື່ອງດື່ມສຳລັບເດັກນ້ອຍເນາະ ກ່ຽວກັບການຊື້ປີ້ເນາະ ຊື້ປີ້ ຫຼືວ່າຊື້ບັດເຂົ້າຫຼິ້ນສວນສະໜຸກດັ່ງກ່າວເນາະ. ຖືວ່າໂຊນນີ້ເພິ່ນກໍຈັດຂຶ້ນມາເພື່ອລູກຫຼານ ລູກເລັກຫຼານນ້ອຍໂດຍສະເພາະເນາະ ຢູ່ທີ່ຊັ້ນ 3. ຫຼືວ່າລູລູແລນເພິ່ນວ່າ ຊື້ປີ້ຊື້ຫຍັງ ເຮົາກໍຈະເຫັນເດັກນ້ອຍເນາະ ເປັນສວນສະໜຸກສຳລັບເດັກນ້ອຍເນາະ. ສວນສະໜຸກສຳລັບເດັກນ້ອຍເນາະ ເພາະວ່າເວລາລູກຄ້າມາທ່ຽວສູນການຄ້າເນາະ ສ່ວນຫຼາຍກໍຈະມາແບບຄອບຄົວເນາະ ມັນຈະມີບ່ອນຊັອບປິງ ບ່ອນທ່ຽວສຳລັບຜູ້ໃຫຍ່ ແລ້ວກໍມີບ່ອນຫຼິ້ນສຳລັບເດັກນ້ອຍອີກເນາະ ເພື່ອໃຫ້ຄົບວົງຈອນໃນສູນການຄ້າແຫ່ງນີ້ແຫ່ງດຽວ. ເຮົາກໍຈະເຫັນລູກຫຼານເນາະ ຕ່າງກໍມີຮອຍຍິ້ມ ແລະ ມີຄວາມສຸກເນາະ ສະໜຸກສະໜານກັບເຄື່ອງຫຼິ້ນໃໝ່ໆເນາະ ຖືວ່າເປັນຈຸດທີ່ວ່າດຶງດູດສຳລັບລູກຫຼານເນາະ ລູກເລັກຫຼານນ້ອຍເນາະ ຖືວ່າມີຄົບວົງຈອນຢູ່ທີ່ສູນການຄ້າແຫ່ງນີ້. ເອົາ ເຮົາກໍຈະພາທ່ານໄປເບິ່ງອີກໃນຫຼາຍໆຈຸດຢູ່ທີ່ໂຊນຊັ້ນ 3 ແຫ່ງນີ້.